ສະບາຍດີນ້ອງໆເນາະ, ກັບມາພົບອ້າຍອີກແລ້ວ. ບໍ່ຮູ້ວ່າຊິຈື່ສຽງໄດ້ບໍ່ເນາະ, ຕັ້ງແຕ່ພາກທີໜຶ່ງເລີຍເນາະ, ເທື່ອນີ້ມາຢູ່ພາກທີສີ່ ເຊິ່ງເວົ້າເຖິງທິດສະດີການແຕກຕົວຂອງທາດວິເຄາະໄຟຟ້າເນາະ, ເລີ່ມທີ່ບົດທີ 12 ທາດວິເຄາະໄຟຟ້າ ແລະ ທາດບໍ່ວິເຄາະໄຟຟ້າ. ໂອເຄ ເຮົາມາເລີ່ມເຂົ້າຕົວທຳອິດເລີຍ ກໍຄືທາດລະລາຍວິເຄາະໄຟຟ້າແຮງ ແມ່ນຫຍັງເນາະ? ຕາມທິດສະດີແລ້ວ ເຂົາເຈົ້າບອກວ່າທາດໃດທີ່ມັນແຕກຕົວເປັນອີອົງໄດ້ດີຫຼາຍ ຫຼືວ່າແຕກຕົວໄດ້ໝົດຫັ້ນນະເນາະ, ເມື່ອມັນແຕກຕົວເປັນອີອົງໄດ້ດີຫຼາຍເນາະ ຫຼືແຕກຕົວໄດ້ໝົດ ມັນກໍຈະມີອີອົງຈຳນວນຫຼາຍ. ຄັນມັນມີອີອົງຫຼາຍ ມັນກໍຈະມີການຊັກນຳໄຟຟ້າໄດ້ດີ. ແລ້ວອີທາດພວກນີ້ນີ້ແຫຼະ ທາດທີ່ແຕກຕົວເປັນອີອົງໄດ້ດີ ຫຼືວ່າຊັກນຳໄຟຟ້າໄດ້ດີນີ້ແຫຼະ ເຂົາເຈົ້າເອີ້ນເປັນທາດລະລາຍທີ່ວິເຄາະໄຟຟ້າແຮງ. ເຊິ່ງມີທາດໃດເນາະ? ຄືເລີ່ມຈາກທີ່ໝວດອາຊິດກ່ອນເນາະ. ໝວດອາຊິດກໍຈະມີພວກຕົວນີ້ ຕົວທຳອິດ ອາຊິດແປກຄລໍລິກ HClO4 ຫຼືອາຊິດຄລໍລິກເນາະ HClO3 ອາຊິດຄລໍຮິດຣິກບໍ ອາຊິດໂບຣມຮິດຣິກ ອາຊິດອີ່ຫຍັງອີກເນາະ ອີໂອດຮິດຣິກ ຫຼືໂຕອາຊິດຂັ້ນສອງກໍຈະມີອາຊິດຊູນຟູຣິກ ຕົວນີ້ເນາະ. ຄືສັງເກດງ່າຍໆເນາະ ພວກອາຊິດເຮົາຈະເຫັນວ່າສ່ວນຫຼາຍມັນເປັນອາຊິດຂັ້ນໜຶ່ງເນາະ, ເປັນອາຊິດແກ່ທີ່ເປັນອາຊິດຂັ້ນໜຶ່ງ. ສຳລັບອາຊິດຂັ້ນສອງກໍຈະມີແຕ່ອາຊິດຊູນຟູຣິກ ຫຼືໝວດທີສອງ ພວກບາເຊີເນາະ, ບາເຊີກໍຈະມີພວກບາເຊີຂອງຈືດ 1A ຕົວຢ່າງເຊັ່ນ ທາດນາຕີຮິດຣອກຊິດບໍ ກາລີຮິດຣອກຊິດ ຫຼືລິຕີຮິດຣອກຊິດ ຫຼືເຊຊີຮິດຣອກຊິດ ຫຍັງຕ່າງໆເນາະ, ຫຼືບາເຊີຂອງຈຸ 2A ກໍຄືມີພວກການຊີຮິດຣອກຊິດ ພວກສະຕຣອງຊີຮິດຣອກຊິດ ອີ່ຫຍັງຕ່າງໆເນາະ ຂອງພວກຈຸ 2A ເປັນບາເຊີແກ່ທີ່ເມື່ອເອົາໄປລະລາຍແລ້ວເປັນທາດລະລາຍທີ່ວິເຄາະໄຟຟ້າແຮງ. ແລ້ວບັດນີ້ຈະມາຕົວຢ່າງການສົມຜົນການແຕກຕົວໃຫ້ເບິ່ງເນາະ, ຄືຕົວຢ່າງເຊັ່ນ ອາຊິດແປກຄລໍລິກເນາະ HClO4 ເປັນທາດແຫຼວເນາະ, ເມື່ອລະລາຍໃນນ້ຳ ຈະແຕກໂຕໄດ້ອີອົງ H ບວກ ແລະກະອີອົງຕົວນີ້ເນາະ. ຄືເຮົາຈະສັງເກດວ່າມັນແຕກຕົວເປັນອີອົງໄດ້ໝົດເລີຍ. ໂອເຄເນາະ, ຕົວນີ້ແມ່ນພວກທາດລະລາຍວິເຄາະໄຟຟ້າແຮງ. ຕໍ່ມາເຮົາມາເບິ່ງທີ່ທາດລະລາຍວິເຄາະໄຟຟ້າອ່ອນ. ສຳລັບທາດລະລາຍວິເຄາະໄຟຟ້າອ່ອນເນາະ ກໍຄືທາດທີ່ມັນແຕກຕົວແລ້ວໄດ້ອີອົງບາງສ່ວນ ຫຼືວ່າມັນແຕກຕົວໄດ້ໜ້ອຍເນາະ ກໍຈະເປັນທາດລະລາຍທີ່ວິເຄາະໄຟຟ້າອ່ອນ. ເພາະວ່າຖ້າສົມມຸດມັນແຕກໂຕເປັນອີອົງໄດ້ໜ້ອຍແມ່ນບໍ່, ການຊັກນຳໄຟຟ້າມັນກະຈະໄດ້ໜ້ອຍໄປນຳ. ແລ້ວທາດທີ່ມັນແຕກຕົວເປັນອີອົງໄດ້ໜ້ອຍນີ້ ກໍຈະມີພວກບັນດາທາດອາຊິດອົງຄະທາດຕ່າງໆເນາະ, ຕົວຢ່າງເຊັ່ນ ອາຊິດອາເຊຕິກ CH3COOH ຫຼືອາຊິດຮິບໂປຄລໍເຣີບໍ ຫຼືພວກຕົວນີ້ເນາະ ອາຊິດກາໂບນິກ ອີ່ຫຍັງຕ່າງໆເນາະ ຫຼືພວກອາໂມນຽມຮິດຣອກຊິດບໍ ເມື່ອແຕກໂຕເປັນອີອົງເນາະ ມັນກະສະແດງສົມຜົນເຄມີແບບນີ້. ຕົວຢ່າງການລະລາຍຂອງອາຊິດອາເຊຕິກເນາະ CH3COOH ແບບຊີ້ເນາະ. ເມື່ອມາລະລາຍໃນນ້ຳ ເຮົາຕ້ອງເຮັດເປັນລູກສອນໄປກັບແບບນີ້ເນາະ. ແລ້ວກໍຈະໄດ້ອີອົງ H ບວກ ບວກ ແບບຊີ້ເນາະ. ຄືເຮົາມາສັງເກດເບິ່ງໜ້ອຍໜຶ່ງ ຄືພວກທາດວິເຄາະໄຟຟ້າແຮງແມ່ນບໍ່ ເມື່ອເຮົາໄປຂຽນສົມຜົນລະລາຍ ຫຼືວ່າແຕກຕົວເປັນອີອົງໃນນ້ຳ ເຮົາຈະໃສ່ລູກສອນໄປຢ່າງດຽວ. ແຕ່ຖ້າສົມມຸດພວກທາດລະລາຍວິເຄາະໄຟຟ້າອ່ອນ ພວກອາຊິດອ່ອນອີ່ຫຍັງຕ່າງໆເນາະ ເຮົາຈະເຮັດລູກສອນໄປກັບແບບຊີ້. ຕໍ່ມາເນາະ ຈຸສຸດທ້າຍແມ່ນຈຸຂອງທາດລະລາຍທີ່ບໍ່ວິເຄາະໄຟຟ້າ. ຈາກສອງຈຸທຳອິດເນາະ ຄືທາດລະລາຍວິເຄາະໄຟຟ້າແຮງແມ່ນບໍ່ ມັນແຕກຕົວເປັນອີອົງໄດ້ດີຫຼາຍ ຫຼືແຕກຕົວເປັນອີອົງໄດ້ໝົດ. ສຳລັບທາດວິເຄາະໄຟຟ້າອ່ອນແມ່ນແຕກຕົວບາງສ່ວນ ຫຼື ໄດ້ໜ້ອຍແມ່ນບໍ່? ສະນັ້ນ ທາດລະລາຍທີ່ບໍ່ວິເຄາະໄຟຟ້າກໍຈະແມ່ນທາດລະລາຍທີ່ມັນບໍ່ສາມາດແຕກຕົວເປັນອີອົງ ຫຼືວ່າແຕກຕົວເປັນອີອົງໄດ້ໜ້ອຍຫຼາຍຈົນບໍ່ສາມາດສັກນຳໄຟຟ້າໄດ້ເນາະ. ເຂົາເອີ້ນພວກນີ້ວ່າທາດລະລາຍທີ່ບໍ່ວິເຄາະໄຟຟ້າ. ຕົວຢ່າງເນາະ ຈະມີພວກນ້ຳຕານບໍ່ເນາະ C6H12O6 ເນາະ. ຄືເຮົາຈະສັງເກດເຫັນວ່ານ້ຳຕານກໍລະລາຍໃນນ້ຳແມ່ນບໍ່ ແຕ່ບໍ່ແຕກຕົວເປັນອີອົງ ຫຼືພວກບັນດາເຫຼົ້າຕ່າງໆເນາະ ຕົວຢ່າງເຊັ່ນ ເອຕາໂນນບໍ່ ຫຍັງພວກນີ້ເນາະ ປະມານນີ້ເນາະ ປະມານນີ້ເນາະ ຄືຄ່າວໆຂອງເນື້ອໃນຂອງບົດທີ 12 ທີ່ຈະເວົ້າເຖິງທາດລະລາຍວິເຄາະໄຟຟ້າແຮງ, ທາດລະລາຍວິເຄາະໄຟຟ້າອ່ອນ ແລະ ທາດລະລາຍບໍ່ວິເຄາະໄຟຟ້າ. ສຳລັບບົດນີ້ເນາະ ກໍຂໍຈົບພຽງເທົ່ານີ້. ຂອບໃຈຫຼາຍໆ.